ຖະຫຼົ່ມເລີຍມື້ນີ້. ໂອ້ ເດີ່ນນີ້ກໍມີແຕ່ແກ້ວຊ້ຳເນາະ ແກ້ວຫຼາຍນີ້ນະ. ໂດຍ ເສົາກໍງາມອີ່ຫຼີ ບໍ່ມີທາງຕິເລີຍ. ໜ້າ 15. ໂດຍ ເຈົ້າກໍເຈາະດູນີ້ເດ້ ຈັກແມັດເລີຍ? 3 ແມັດ 50. ໂອ້ ຄັກແລ້ວນີ້ເນາະ ແມງຈັກຈັ່ນນີ້. ພໍຈັ່ງວ່າຢືນຢູ່ນີ້ ນ້ຳມັນຍັງພຸ່ງມານີ້ຫວາ. ນ້ຳຍ່ຽວຈັກກະຈັ່ນ. ເອີ ເນາະ ບັນຍາກາດເນາະພີ່ນ້ອງເນາະ ບ້ານນອກຄອກນາເຮົານີ້ແຫຼະພີ່ນ້ອງເອີຍເນາະ. ນີ້ກໍຖືວ່າເປັນຢູ່ນອກຕົວບ້ານກໍວ່າໄດ້ເນາະ ຢູ່ກາງທົ່ງໄຮ່ທົ່ງນານີ້ແຫຼະພີ່ນ້ອງເນາະ. ເອົາ ບາດນີ້ພີ່ນ້ອງເນາະ ມາຕໍ່ກັນອີກ ຖືວ່າຢູ່ນຳກັນເບິດມື້ກໍວ່າໄດ້ມື້ນີ້ພີ່ນ້ອງເນາະ. ສຳລັບທີ່ເສົາເນາະ ກຳລັງເດີນທາງມາເນາະພີ່ນ້ອງເນາະ. ພໍດີທາງພໍ່ຕູ້ເພິ່ນມານີ້ແຫຼະພີ່ນ້ອງ ມາຊ່ອຍວຽກຊ່ອຍງານ ມາເບິ່ງນຳກັນ ຄົນຮູ້ຈັກນຳກັນນີ້ແຫຼະເນາະ ລາວກໍເລີຍອອກໄປຮັບ ສຳລັບທາງເສົາເນາະ. ຖືວ່າວັນເວລາກະມາຮອດຈອດເຖິງແລ້ວໃດ໋ບາດນີ້ພີ່ນ້ອງເນາະ. ເນາະ ດຽວລໍລຸ້ນລໍຊົມເບິ່ງນຳກັນເນາະພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນຄືເກົ່າຄືເດີມເດີພີ່ນ້ອງເນາະ. ເປີດພາບເປີດກ້ອງມາພີ່ນ້ອງເນາະ ຢູ່ຄຸ້ມ 2 ຫຼືວ່າຢູ່ເຊໂນເຮົານີ້ແຫຼະພີ່ນ້ອງເນາະ ຢູ່ເຂດຂອງທາງອ້າຍອາດ ຫຼືວ່າສອງພີ່ນ້ອງຄືເກົ່າເນາະ. ກຳລັງລໍຮັບເສົາບ້ານ ເສົາເຮືອນຊານນີ້ແຫຼະເນາະ ຈຳນວນເກົ້າຕົ້ນ ກຳລັງເດີນທາງມາຢູ່ພີ່ນ້ອງເນາະ. ເອົາເນາະ ດຽວລະຫວ່າງລໍເນາະພີ່ນ້ອງເນາະ ເຂົ້າໄປເບິ່ງ ນະ ສະຖານທີ່ພຸ້ນ ເພິ່ນພາກັນຖາງອອກເບິດແລ້ວຫຍ້ານີ້ເນາະ ຕົ້ນໄມ້ຕົ້ນຕອກ. ໂອ້ ຈວດຈາດດີເລາະອັນນີ້ເນາະ. ເອົາເນາະ ກະດີມົກດີໃຈນຳລາວເນາະພີ່ນ້ອງເນາະ. ສຳລັບທາງຄອບຄົວນີ້ກະຖືວ່າເປັນອີກຄອບຄົວໜຶ່ງເນາະ ຢູ່ກາງທົ່ງໄຮ່ທົ່ງນາ. ມື້ນີ້ກໍຖືວ່າເປັນມື້ບຸນທາງນຳສົ່ງທາງຄອບຄົວເພິ່ນມື້ນີ້ກັບພີ່ນ້ອງເນາະ. ກ່ອນອື່ນເນາະ ຕ້ອງຂອບມົກຂອບໃຈ ຂອບບຸນຂອບຄຸນທາງພີ່ບົວດີ ແລ້ວກໍທາງປ້ານ້ອຍນຳເດີເນາະ ທີ່ໄດ້ຝາກເງິນມາໃຫ້ທາງບຸນຊຽງນີ້ເປັນສະພານບຸນໃຫ້ເນາະ ຊື້ດຳເນີນການສົມທົບສ້າງບ້ານເຮືອນຊານໃຫ້ທາງສອງພີ່ນ້ອງລາວນີ້ແຫຼະພີ່ນ້ອງເນາະ. ສາທຸເນາະ. ເອົາ ມາແລ້ວເນາະ ໄວເນາະ ພີ່ນ້ອງເນາະ. ເດີ ມາແລ້ວເນາະ ພາຍຸຖະຫຼົ່ມເລີຍມື້ນີ້. ໂອ້ ແລ່ນມາພີ້ເດີ ພວກຄົນຢູ່ພີ້. ດຽວໃຫ້ທາງປະຕູລາວຈັດແຈງເນາະ. ເປັນຄົນບ້ານໃກ້ເຮືອນຄຽງພີ່ນ້ອງເອີຍ ເບິ່ງແຍງນຳກັນ. ມັນຕ້ອງຕໍ່ໝ່ອງນີ້ລະ. ໂອ້ ແດດແທ້ ຮ້ອນແດດ ຮ້ອນແດດ. ໂອ້ ໂອ້ ເນາະ ຂອງແກ້ວເນາະ ແຕກເລີຍ. ຂອງແກ້ວກະລາຍ. ເອົາ ຂັບລົດມາພີ້ກ່ອນ. ນີ້ແຫຼະເນາະ ລົງນີ້ແຫຼະເນາະ ດິນເຮົານີ້ແຫຼະເນາະ. ໂດຍ ດຽວສະບາຍດີເດີແມ່ເດີ ອີກຮອບໜຶ່ງເນາະ. ຕອນນີ້ກໍ ໂອ້ ທ່ຽງພໍດີເນາະ ທ່ຽງຊິເຂົ້າບ່າຍໂມງເດ້. ມາອີກແລ້ວເສົາອັນນີ້ ມີແຕ່ແນວໜັກບໍ່? ມາເລີຍ ແນວໜັກ ບາດນີ້ມີແຕ່ແນວດີໃຈບາດນີ້. ໂອ້ຍ ຂອບອົກຂອບໃຈຫຼາຍໆ ນ້ຳຖ້ວມນ້ຳລົ້ນ ນ້ຳຖ້ວມແທ້ໆ ນ້ຳໃຈຖ້ວມລົ້ນຈົນລົ້ນເຫຼືອ. ເອົາເນາະ ແມ່ເວົ້າມີແຕ່ຄວາມດີໃຈ. ໃຊ້ທາງອ້າຍເພິ່ນ ວ້າວ ເອົາ ເປັນໄດ້ນະ ຄືດຶງທຶນດຶງທຶນຢູ່. ເອົາ ໂດຍ ເອົາ ມາແລ້ວ ເສົາມາເດີ. ໂດຍ ອັນນີ້ບໍ່ຕັດມັນອີກຢ່າເດີ ນີ້ ຕັດແລ້ວຕົວນີ້ ເອົາໄວ້ເຮັດຮົ່ມບັດນີ້ ເອົາໄວ້ກ່ອນເນາະ. ເອົາໄວ້ກ່ອນນີ້ ໄວ້ເຮັດຮົ່ມພໍດີ. ໂດຍ ພໍໄດ້ຊົນຮົ່ມແດ່ ຈັກເທື່ອເຮົາເອົາຜ້າມ່ານມາກັ້ງນີ້ ໄຄຢູ່ໃດເນາະ. ໂດຍ ນີ້ເດ້ ຢືນນີ້ ນີ້ຍັງໄຄໄດ້ມີຮົ່ມຊົນຢູ່. ມີແຕ່ວ່າເຮົາ ອັນນີ້ແຫຼະເນາະ. ໂດຍ ຄ່ອຍເຮັດໄປເນາະ. ເອົາ ເສົານີ້ເຮົາເອົາລົງໝ່ອງເດີ່ນເຮົາໂລດເນາະ. ໂດຍ ນີ້ເລີຍເນາະ ລົງໄປກໍໄດ້. ໂອ້ ມີແຕ່ແນວໜັກໆເນາະມື້ນີ້ ແຮງແລ້ວນີ້. ທີມງານເພິ່ນນີ້ໂຈມໂລດເດ້ນີ້ ພີ່ນ້ອງເອີຍເນາະ. ເພິ່ນບໍ່ໄດ້ໃຊ້ເຄນເດ້ນີ້. ລົງໝ່ອງນີ້ບໍ່? ເຮົາວ່ານີ້ແຫຼະແມ່ ລົງນີ້ແຫຼະ. ນີ້ບໍ່? ໂອ້ຍ ລົງໝ່ອງ ໝ່ອງນີ້ແຫຼະ ລົງໃກ້ໆນີ້ແຫຼະ ໄດ້ຢູ່ແຫຼະ. ໝ່ອງນີ້ ໝ່ອງນັ້ນມັນກໍຊິ ເພາະວ່າລົງນີ້ແຫຼະ ຕັ້ງເທື່ອເຮົາປຸກກໍປຸກຢູ່ນີ້ເດ້ ປຸກຢູ່ຝັ່ງນີ້. ເພາະວ່າດັກດິນໃສ່ເຊືອກເພິ່ນກໍດຶງມານີ້ແມ່ນບໍ່ລະ? ໃຫ້ກັນເພິ່ນໂຈມເຂົ້ານີ້ພໍດີແຫຼະ ເພາະວ່າຖ້າເຮົາເຄິ່ງຢູ່ນີ້ກໍ ມັນກໍພໍດີແມ່ນບໍ່ລະ? ດຽວຈັ່ງໂຈມເຂົ້າຫັ້ນນະ. ເອົາ ກຳລັງອັນນີ້ຢູ່ ສາຍຍໍເດ້ນີ້. ຮ້ອນແດດ. ເອົາໃສ່ບໍ່? ນີ້ໃສ່ເສື້ອເຈົ້າຫັ້ນແຫຼະ. ໃສ່ກໍຈະເປັນຫຼືບໍ່ເປັນ? ສາຍຍົກຢູ່ເນາະນີ້ເນາະ. ເສົານີ້ໄຄຢູ່ເນາະ ເດືອນໜຶ່ງແຫຼະ ແຂງໂຕຢູ່ດອກນີ້ ຄັກຢູ່ດອກ. ວ່າເປັນວ່າທາງນ້ອຍ ຂ້ອຍຈະລົດຍົກມາ ຢ້ານບໍ່ເຂົ້າບໍ່ໄດ້ ຄືມັນຫັ້ນເນາະ. ເພາະວ່າທາງນີ້ກ້ຳກຶ່ງຢູ່ ຢ້ານຄັນວ່າລົດໃຫຍ່ມາ ຢ້ານເຂົ້າມາບໍ່ໄດ້ຫັ້ນນະ. ໄຄດອກເນາະ ນີ້ແຫຼະ. ໂອ້ ເດີ່ນນີ້ກໍມີແຕ່ແກ້ວຊ້ຳເນາະ ແກ້ວຫຼາຍ. ເອົາລະ ລຽວຈົບຈາກເສົານີ້ ຈັ່ງພາກັນເມືອກິນເຂົ້າກິນນ້ຳເດີ ຊຸມເຈົ້າກໍເດີ. ພໍດີລະບັດນີ້ ນຳກັນໜຶ່ງເຄິ່ງມື້ແລ້ວເນາະ. ຄັນວ່ານັ້ນກໍຈັ່ງເຂົ້າມາໃໝ່ກໍໄດ້. ບັດນີ້ກໍເມືອເບິ່ງເປັດເບິ່ງໄກ່ຢູ່ຖຽງໄຮ່ຖຽງນານຳນີ້ໄດ໋ເນາະ. ເມົາແຕ່ດີໃຈເດນີ້ເນາະ. ໂອ້ ເບິ່ງທາງນັ້ນໂລດ ມັນໄປໜ້າດຶ້ມຫຼັງບໍ່ໄດ້ເດ້ເນາະ. ພໍດີລະ ດຽວເບິ່ງນຳກັນນີ້ແຫຼະເນາະ. ເອົາ ມື້ນີ້ເອົາອັນນີ້ມອບມື້ອື່ນເນາະ. ໂດຍ ກຽມລັດໂສນົດ ລົງບັນທຶກມື້ອື່ນນີ້. ໂດຍ ມື້ອື່ນກໍດີໃຈແຮງອີກ ມື້ອື່ນກໍ ມື້ອື່ນນີ້ແຫຼະສຳຄັນ. ເນາະ ໂດມເນາະ. ແມ່ນເນາະ ເພາະວ່າໝ່ອງຢູ່ນີ້ກໍມັນ ເພິ່ນຖົມນີ້ສູງຢູ່ນະແມ່ເນາະ. ໂດຍ ສູງຢູ່ ສູງຢູ່ ຄັນວ່ານ້ຳຄອງມັນກໍເພິ່ນຈັ່ງແປງໄປໃໝ່. ໂດຍ ອັນນັ້ນບັກເຂົາເຈົ້າອັນຕັ້ງໄວ້ຊື່ໆ ອັນນັ້ນເສົາຕົວນັ້ນເນາະ. ໂດຍ ເຂົາຕັ້ງໄວ້ຊື່. ຕັ້ງໄວ້ຊື່ແລ້ວ ບັດນີ້ເຂົາກໍຂາຍເດ້. ອໍ ດິນຕົວນັ້ນຂາຍແລ້ວບໍ່? ໂດຍ ຂາຍແລ້ວ. ອໍ ຈັ່ງວ່າບໍ່ໄດ້ເຮັດເລີຍ ມັນຈົນເຊເນາະ. ໂດຍ ຈົນລົ້ມ ຈົນລົ້ມເຊແຫຼະ ແນວນ້ຳເຊາະ ພັດແຮງໄຫຼເຊາະໃນຫັ້ນເດ້ ມັນກະທັນກໍມີຮ່ອງຄືກັນ. ໂດຍ. ເອົາ ເກົ້າຕົ້ນເນາະ ສອງຫ້ອງພໍດີພີ່ນ້ອງເອີຍ. ແລ້ວກໍເຮັດຫ້ອງໜຶ່ງ ຫ້ອງໜຶ່ງກໍລະບຽງເນາະ. ຄິດວ່າຈອບເບິ່ງໂຕນີ້ແຫຼະ. ດິນບລັອກນີ້ບໍ່? ດິນບລັອກອັນຕະລາຍເດ້. ບໍ່ວ່າຕິຊິມີຄົນຂະໂມຍ. ໂອ້ ໂຕຈັກຄຸ້ມອັນນີ້. ຮະ? ຢູ່ກົກໂພທະເລຈົນເບິດແລ້ວ ກອງບໍ່ໃຫຍ່ກວ່ານີ້. ເອົາຊະ ຄັນແມ່ນກໍຈອບເຊົ້າຈອບແລງເນາະ. ມາຢ້ຽມຢາມເບິ່ງຫັ້ນແຫຼະ. ຄ່ຳໆ ຊິເຂົ້າມາ. ບໍ່ໄດ້ດອກ. ນີ້ພີ່ນ້ອງເບິ່ງຮູ້ຈັກໄດ້ເປັນຫູເປັນຕາເບິ່ງນຳກັນເນາະ. ແຕ່ວ່າຢ້ານມັນຕົກຫຼົ່ນເສຍຫາຍກະ ແຕ່ວ່າມັນຊິບໍ່ປານນັ້ນດອກມັ້ງເນາະ. ຟັງເບິ່ງນັ້ນແຫຼະ. ເອີ ເນາະ ຮຽບຮ້ອຍແລ້ວ ຈວດຮຽບຮ້ອຍ. ເນາະ ບາດນີ້ພີ່ນ້ອງ ແດດບໍ່ໄດ້ເອົາກຸກມາຊ້ຳ ມັນຊ່ວງທ່ຽງເດ້ພີ່ນ້ອງເອີຍເນາະ. ບາດນີ້ໄປກິນເຂົ້າທ່ຽງລຸ້ນສອງບາດນີ້. ຈັ່ງໄປກິນຕໍ່ບາດນີ້. ແຕ່ອັນນັ້ນເດ້ ສາບິນເດ້ ຈ່າຍເງິນເພິ່ນກ່ອນໄດ໋ບາດນີ້. ຈ່າຍຄ່າເສຍຫາຍໄດ໋ບາດນີ້. ເອົາມາຢືນພີ້ນະ ມາຝັ່ງນີ້ກໍໄດ້ ມານຳກັນພີ້ລະ. ນັ້ນລະ ຫັນໄປທາງໜ້າພີ່ນ້ອງພີ້ລະ. ໂດຍ. ດີໃຈແລ້ວເນາະຕູ້ເນາະ. ໂດຍ ໄດ້ແລ້ວບາດນີ້ ດີໃຈແລ້ວເນາະ. ເນາະ. ເອົາ ໃຫ້ເພິ່ນອອກໄປກ່ອນເນາະ. ພໍບໍ່ເນາະ ເງິນສົດນີ້ເນາະ ໂອນກໍໄດ້ມັ້ງເນາະ. ໄດ້ ໄດ້ ໂອນກໍໄດ້. ອໍ ໂອເຄ ມັນບໍ່ພໍພີ່ນ້ອງເອີຍເນາະ. ມັນເປັນຈັ່ງຊິໂອນເອົາດີກວ່າ ມັນມີຢູ່ 3 ລ້ານໜຶ່ງອັນນີ້ເນາະ. ໄປຮົ່ມພຸ້ນບໍ່ເຮົາເນາະ? ໄປຮົ່ມພຸ້ນກໍໄດ້. ໄປ ໄປຮົ່ມພຸ້ນກ່ອນກໍໄດ້ພີ່ນ້ອງເອີຍ ພຸ້ນລະ ໄປຮົ່ມພຸ້ນລະ ໄປ ໄປແມ່ ໄປຍ່າງໄປຮົ່ມພຸ້ນລະ. ເຂົ້າຮົ່ມກ່ອນ ເຂົ້າຮົ່ມກ່ອນ. ດຽວຈັ່ງຍ່າງມາເບິ່ງນຳກັນອີກເນາະ ດຽວຈ່າຍອັນນີ້ເພິ່ນກ່ອນ. ຫາຕັງນີ້ນະ ມາຈິດແມັກຈັນນີ້ ຄືຮ້ອງຄັກແທ້ ໂຍດໆຢູ່. ເອີ ເນາະ ເນາະ. ເນາະ ເອົາ ໂອເຄ ບາດນີ້ເນາະ ມາເອື້ອຍ ຍິງ QR ໂລດແລ້ວບາດນີ້ ມັນສົດບໍ່ພໍຄັບ. ໂອນ ໂອນຕົວອັນເຈ້ນີ້ກໍໄດ້ເດີ ມີ QR. ອໍ ນີ້ບໍ່? ແມ່ນໆ. ໂອ້ ເນາະ ຈັກກີໂລອັນນີ້ ນີ້ບໍ່? ໂອ້ ໄດ້ເຮືອນໃໝ່ແລ້ວ. 4410 4410 4,410,000 ກີບ 4,410,000 ກີບ. ໂດຍ ເດີແມ່ຄ້າເດີ. ໂດຍ ໂດຍ ຂອບໃຈ ເດີ ໂດຍ ໂດຍ ຂອບໃຈຫຼາຍ. ເນາະ ຂອບໃຈຫຼາຍໆ. ເດີ ໂດຍ. ຄືລະມີເຮືອນມີຊານ ນີ້ລະເພິ່ນມາຊ່ອຍເຫຼືອແລ້ວ ໂດຍ ເດີນທາງປອດໄພ ໂດຍ ໃຫ້ມັນໃຫ້ຄົງເດີ ໃຫ້ມັນໃຫ້ຍືນເດີລູກຫຼານເດີ ເດີ ເນາະ ເອົາ ຖືວ່າມອບ ດຽວຍັງໄປເລາະເບິ່ງນຳກັນກ່ອນບາດນີ້ເນາະ ນຳກັນເລາະເບິ່ງຈັກໜ້ອຍກ່ອນເນາະ ດຽວຈັ່ງມາສະຫຼຸບຍອດນຳກັນອີກເທື່ອໜຶ່ງເນາະ ນະ ບາດນີ້ພຸ້ນລະ ໄປ ໄປຍ່າງເບິ່ງກ່ອນເນາະ ເອົາເບິ່ງຄວາມສວຍຄວາມງາມກ່ອນບາດນີ້. ໄວເນາະ ເພິ່ນກໍເອົາລົງແປັບດຽວໜຶ່ງເດ້ ບໍ່ຮອດ 5 ນາທີ ເຂົາກໍໄວເນາະ ໂອ້ຍ ໄວເກີນນີ້ຫຼໍ ຍັງວ່າ ມີແຕ່ແນວໄວໆນະ ໄວ ແລ້ວກໍເວລານີ້ກໍຕາມນັດພໍດີໄດ໋ ແລ້ວກໍກ່ອນນີ້ເພິ່ນວ່າບ່າຍໂມງ ບັດນີ້ຍັງບໍ່ທັນໄດ້ນີ້ຄັບ ນີ້ພີ່ນ້ອງເອີຍ ເສົາກໍງາມອີ່ຫຼີ ເສົາງາມ ເສົາຮ້ານເຈົ້ານີ້ ເສົາກໍງາມພ້ອມເນາະ ນີ້ເດ້ເສົາ ເສົາກໍງາມ ອັນນີ້ເພິ່ນເທມາປະມານ 1 ເດືອນໄດ້ໄດ໋ ແຂງໂຕແລ້ວນີ້ນະ ນີ້ເສົາກໍງາມອີ່ຫຼີ ບໍ່ມີທັນ ເລີຍ ໜາ 15 ໂດຍ ເຈົ້າກໍເຈາະດູນີ້ເດ້ ຈັກແມັດເລີຍ 3 ແມັດ 50 3 ແມັດ 50 ນີ້ກະ ແຕ່ເຮົາຕໍ່ຫຼັງຂຶ້ນກໍຊິປະມານຊ່ຳຫຼັງຂຽວນັ້ນແຫຼະ ຄວາມສູງຄວາມຍາວ ນັ້ນແຫຼະ ພໍດີພໍງາມ ແຕ່ວ່າຖ້າ 4 ແມັດນີ້ມັນກໍສູງໂພດ ອໍ ສູງແຮງ ນີ້ພໍດີພໍງາມໂຕນີ້ນະ ເນາະ ເອົ້າ ນັ່ງລົງກ່ອນກໍໄດ້ຊະບາດນີ້ ເອົ້າ ຂໍຖ່າຍຮູບນຳແດ່ ນັ່ງໃກ້ໆກັນຄືເກົ່າຫັ້ນແຫຼະ ໂອ້ຍ ເນາະ ພີ່ນ້ອງເອີຍ ມາງາມບາດນີ້ເນາະ ໂອເຄ ໂອ້ຍ ເນາະ ເອົາ ປະນົມມືພີ່ນ້ອງເອີຍເນາະ ງາມໆ ເນາະ ເອົາ ດຽວບໍ່ເປັນຫຍັງເນາະ ທົນແດດຈັກໜ້ອຍ ບໍ່ເປັນຫຍັງ ອັນນ່າ ທາງພໍ່ຕູ້ກັບແມ່ຕູ້ນະ ເພິ່ນບ້ານໃກ້ເຮືອນຄຽງບໍ່? ໂດຍ ຄົນແພງ ຄົນຮັກຄົນແພງກັນ ຄົນຮູ້ຈັກກັນເນາະ ໂດຍ ເພິ່ງພາອາໄສລາວເດ້ ເອື້ອຍນັ້ນກໍໄດ້ ຜູ້ຍິງຫັ້ນ ຍິງສ່ຳເອື້ອຍຄິງໆ ສ່ຳເອື້ອຍຄິງໆ ແລ້ວຫັ້ນລາວກໍແບບວ່າລາວອີ່ດູຫັ້ນນະ ອີ່ຕົນຫັ້ນ ໄປໃສມາໃສ ບໍ່ມີບ່ອນຢູ່ບ່ອນນອນກໍນອນນຳລາວ ເຂົ້ານ້ຳປັດໄຈກິນນຳລາວ ຢູ່ຊ່ຳວ່າເອື້ອຍຄິງໆໄປ ເພິ່ນກໍເບິ່ງເນາະ ໂດຍ ເບິ່ງອີ່ຫຼີຫຼໍແລ້ວລາວຫັ້ນ ແຕ່ມື້ພຸ້ນແຫຼະ ຈົນແຕ່ຊິໄດ້ຊິຢ່າເລີຍນະ ໂດຍ ລາວກໍດີ ເອື້ອຍນີ້ກໍໄດ້ ແຕ່ວ່າເບິ່ງແຍງຊ່ອຍກັນຫັ້ນເນາະ ແມ່ເນາະ ໂດຍ ບາດນີ້ເນາະ ພາລະກິດມື້ນີ້ນີ້ ໜ້າຈະໂອເຄພີ່ນ້ອງເນາະ ສອງຢ່າງແລ້ວບາດນີ້ເນາະ ດຽວຕິດຕາມເບິ່ງນຳກັນອີກວ່າຊິມີຫຍັງມາເພີ່ມເດີ ເຮົາບໍ່ບອກເດີ ເຮົາຊິມາເຊີໄພຣສ໌ຊຸມເຈົ້າ ໂດຍ ຄັນວ່າສຽງລົງຄລິບນີ້ ຜູ້ຂ້າກໍຮູ້ຄືເກົ່າ ເອົາ ເຮົາກໍບໍ່ບອກເນາະ ເຮົາບໍ່ແຈ້ງແລ້ວບາດນີ້ ເຮົາວ່າເຈົ້າເບິ່ງໃນຄລິບຢູ່ ແຈ້ງຄືເກົ່າຫັ້ນແຫຼະ ໂອ້ ດີໃຈກວ່າກ່ອນເລີຍນະ ກໍຮູ້ໃນແກ່ໃຈເລີຍແຫຼະ ມື້ວານນີ້ໄດ້ຍິນອັນນ່າ ທາງພັນລະຍາບ່າວສຽງວ່າ ເຈົ້າໄປແຈ້ງລາວ ເຈົ້າບໍ່ຢ້ານລາວຊັອກບໍ່ ບໍ່ແຈ້ງກໍຮູ້ກ່ອນເລີຍນະ ເພິ່ນຕິດຕາມຢູ່ເນາະ ຕິດຕາມມາ 3-4 ປີແລ້ວ ຊິໃຫ້ເຊົາຕິດຕາມກໍບໍ່ໄດ້ແລ້ວວ່າເນາະ ເກົ່າແລ້ວ ໂອ້ຍເນາະ ພີ່ນ້ອງ ເອີຍ ເປັນກຳລັງໃຈທຸກຄລິບເດີ ບໍ່ຕຽງເດີ ບໍ່ຕຽງເດີ ບໍ່ໄດ້ວ່າແຕ່ຄລິບຂ້າຜູ້ດຽວດອກ ທຸກຄລິບນັ້ນລະ ເບິ່ງທຸກຄລິບ ເບິ່ງກຳລັງໃຈເນາະ ເວລາວ່າງໆ ກໍເວລານັ່ງພັກຜ່ອນຫຍັງກໍເຂົ້າໄປເບິ່ງ ກຳລັງໃຈລົ້ນເຫຼືອກໍຄືວ່າແຫຼະ ໄດ້ໃຈເນາະ ໄດ້ໃຈສະເໝີຄືວ່າແຫຼະ ຕອບແທນກໍມີແຕ່ເບິ່ງຄລິບໃຫ້ຫັ້ນແຫຼະ ໂອ້ຍ ແລ້ວກໍເຂົ້າມາໃສ່ໃຫ້ພອນນີ້ແຫຼະ ໃນການ ຄັນຊິເວົ້າກໍໃນການເບິ່ງຄລິບ ໃນການທີ່ເບິ່ງແບບຊີ້ນີ້ ບຸນກຸສົນນີ້ຫຼາຍເດ້ ໂດຍ ເປັນຫຍັງຈັ່ງວ່າຫຼາຍ ເພາະວ່າໃນການທີ່ເພິ່ນເບິ່ງແລ້ວເພິ່ນໃຫ້ກຳລັງໃຈນີ້ ແລ້ວກະຍອດໄລ້ ຍອດແຊ ທີ່ໄດ້ຈາກຜົນປະໂຫຍດ ຫຼືວ່າຈາກທີ່ເພິ່ນເບິ່ງເນາະ ຄັນເວົ້າງ່າຍໆຊະ ໂດຍ ແລ້ວເຮົາໄລ່ຈຳນວນນັ້ນ ແລ້ວເຮົາໄປຊ່ວຍເຫຼືອພີ່ນ້ອງ ໂດຍ ຊ່ວຍເຫຼືອເບື້ອງຕົ້ນ ຄືເຮົາໄປຫັ້ນແຫຼະ ຄືຕິດຕາມ ຄືອ້າຍເບິ່ງຫັ້ນແຫຼະ ໂດຍ ໃຊ້ຈ່າຍຊື້ແນວຢູ່ແນວກິນ ໂດຍ ມັນແມ່ນເບິດເລີຍນະ ບຸນກຸສົນທີ່ ໝູນວຽນກັນໄປຢູ່ຫັ້ນເນາະ ແມ່ນໝູນວຽນ ຄັນຊິເວົ້າກໍເພິ່ນຮ້ອງວ່າບຸນກຸສົນໝູນວຽນ ໂດຍ ທີ່ຄືພີ່ນ້ອງເພິ່ນເບິ່ງຢູ່ໃນຕອນນີ້ແຫຼະນີ້ ເບິ່ງຊຸມເຈົ້ານີ້ ໂດຍ ອັນນີ້ມັນເປັນໝູນວຽນບຸນກຸສົນແບບ ໂດຍ ໂດຍ ເຮົາເບິ່ງງ່າຍໆ ເຮົາຮູ້ຢູ່ດອກເນາະ ມັນກໍເພາະວ່າມັນເມື່ອມາຈາກໂຕນີ້ເດ້ ໂດຍ ພີ່ນ້ອງເພິ່ນເບິ່ງຫຼາຍ ຄືເຮົາໄດ້ໂຕນີ້ ເຮົາກໍ ໄດ້ຊ່ວຍເຫຼືອພີ່ນ້ອງຫຼາຍ ຈັ່ງຊີ້ນະ. ໂດຍ ເພາະວ່າເຮົາກໍເຮັດການກຸສົນຢູ່ແລ້ວ. ໂດຍ. ເອົາ ຫັ້ນແຫຼະພີ່ນ້ອງເນາະ ກະຂອບມຸກຂອບໃຈທາງພີ່ນ້ອງ FC ນຳຫຼາຍໆເນາະ ແລ້ວກໍທາງອ້າຍເພິ່ນນຳ ເປັນ FC ຕິດຕາມມາຕະຫຼອດເນາະ. ໜຶ່ງມາສຳຄັນກໍຄືທາງຜູ້ໃຫຍ່ຫັ້ນແຫຼະເນາະ ເປີດທາງຊ່ອງທາງໃຫ້ບຸນນຳສົ່ງ ເປີດຊ່ອງທາງໃຫ້ແສງສະຫວ່າງ ບໍ່ໃຫ້ມືດມິດເນາະ. ໂດຍ ສາທຸ ໃຫ້ໂລ່ງ ໃຫ້ ສາທຸ ບໍ່ໃຫ້ທາງຕັນ ຄັນຊິເວົ້າກະ ໃຫ້ທາງຊື່ຕົງແຫຼະ ບໍ່ໃຫ້ມັນຄົດມັນບ້ຽວເນາະ. ເອົາເນາະ ພີ່ນ້ອງເນາະ ມີແຕ່ວ່າແຈ້ງເບິ່ງນຳກັນອີກເນາະ. ດິນບລັອກນີ້ 2 ລ້ານກັບ 8 ແສນ. ບາດນີ້ລ່າສຸດນີ້ເສົາເນາະ ໜ້າ 15 ຍາວ 3 ແມັດ 50 ຈຳນວນເກົ້າຕົ້ນ ຕົ້ນລະ 490,000 ກີບ ລວມເບິດເລີຍເນາະ ສະເພາະເສົາ 4,410,000 ກີບ ລວມກັບຕົວບິນຕົວນີ້ພໍດີ ເທົ່າໃດ? ຕົວນີ້ສີ່ ຕົວນີ້ສອງ ພໍດີຫົກ ເຈັດ 7,210,000 ກີບ. ໂດຍ ສອງຢ່າງພາຍໃນມື້ນີ້ເນາະ. ຂອບຄຸນຫຼາຍໆ ສາທຸ ເອົາ ນີ້ແຫຼະ ໃນບິນນີ້ແຫຼະ ພີ່ນ້ອງເອີຍເນາະ. ຂອບມຸກຂອບໃຈແມ່ນ້ອຍກັບອັນນ່າ ພີ່ ບົວລີ ໂດຍ ຫັ້ນແຫຼະເນາະ ແມ່ນຂອງທາງພີ່ເພິ່ນນີ້ແຫຼະເດີ ທີ່ຝາກເງິນມາຊື້ເສົາໃຫ້ຜູ້ຂ້າ ຊິໄດ້ມີບ້ານມີເຮືອນຢູ່ນຳບ້ານເມືອງເພິ່ນ. ກໍຂໍຂອບມົກຂອບໃຈຫຼາຍໆ ທຳມາຄ້າຂາຍຫຍັງກໍຂໍໃຫ້ຈະເລີນຮຸ່ງເຮືອງ ຂຶ້ນເໜືອລົງໃຕ້ກໍຂໍໃຫ້ໄປຮອດປອດໄພ ທຳທຸລະກິດການງານອີ່ຫຍັງກໍຂໍໃຫ້ຈະເລີນ ຂໍໃຫ້ກ້າວໜ້າ ໂລກໄພຢ່າມາໃກ້ ສາທຸ. ເອົາ ແມ່ມີຫຍັງຢາກບອກເພິ່ນຢູ່ບໍ່? ບໍ່ສຽງນຳເດີ ບໍ່ສຽງເດີ. ໂອ້ຍ ອ້າຍ ໂດຍ ຢູ່ດີມີແຮງ ເວົ້າຫຍັງກໍບໍ່ອອກ ຄາເບິດເລີຍ ຂະນ້ອຍເດ້. ໃຫ້ເພິ່ນຢູ່ດີມີແຮງເດີ ຢູ່ດີ ຈັກຊິເວົ້າໃດ ຂະນ້ອຍເວົ້າບໍ່ເປັນແຫຼະ ຄ້າງຄາເບິດແຫຼະ. ເພິ່ນຢູ່ດີມີແຮງຕະຫຼອດປອດໄພ ທຳມາຄ້າຂາຍໄດ້ກໍຂຶ້ນໄດ້ເກີນ ເງິນໄຫຼກອງທອງໄຫຼມາ ນ້ຳໃຈຈົນລົ້ນຈົນເຫຼືອ ສາທຸ ໃຫ້ເພິ່ນຢູ່ດີມີແຮງ ສຸກກາຍສຸກໃຈ ພົບແຕ່ສິ່ງດີໆ ເພິ່ນເປັນຜູ້ມີບຸນກໍມີບຸນຕະຫຼອດໄປ ໄດ້ມາຊ່ອຍມາເຫຼືອ ໄດ້ມີເຮືອນມີຊານຢູ່ ໄດ້ມີດິນຢູ່ ຂອບອົກຂອບໃຈຫຼາຍໆເດີ. ແມ່ຫຍັງເກາະ ເອື້ອຍຫຍັງເກາະ? ພີ່ບົວລີ ພີ່ບົວລີ ກັບປ້ານ້ອຍເນາະ ກັບປ້ານ້ອຍ ຂອບອົກຂອບໃຈຫຼາຍໆ ພ້ອມດ້ວຍບ່າວຊຽງພ້ອມ ທີ່ນຳພາມາເດີ. ບຸນລົ້ນເຫຼືອໄປໃສກໍຢູ່ດີມີແຮງຕະຫຼອດປອດໄພນຳທາງກໍໄດ້ ເງິນໄຫຼກອງທອງໄຫຼມາ ເໝືອນນ້ຳເໝືອນໃນ ບໍ່ໄດ້ຂາດສາຍ ໄຫຼກອງທອງໄຫຼມາ ເງິນຄຳກຳແກ້ວກໍໄດ້ ຢູ່ດີມີແຮງ ປາສຈາກໂລກໄພໄຂ້ເຈັບ ສາທຸ. ບ່າວຊຽງນ້ອຍກໍໄດ້. ເອົາ ບາດນີ້ເນາະ ປ້າ ແດດແຮງເນາະ. ເອົາ ຖືວ່າທັງເສົາທັງດິນບລັອກເນາະ ມາຮອດຈອດເຖິງໝ່ອງທີ່ ຄັນຊິເວົ້າກະເໝາະແລ້ວເນາະ ເໝາະທີ່ສຳລັບທີ່ເຮົາກຳລັງຈະເຫັນມຸມມອງອີກເຂດໜຶ່ງເນາະ ພີ່ນ້ອງເອີຍ. ປ້າ ບາດນີ້ເນາະ ສຸກກາຍສຸກໃຈທັງຜູ້ໃຫ້ ແລະກະທັງຜູ້ຮັບ ພີ່ນ້ອງເອີຍເນາະ. ພຸ້ນແຫຼະ ບາດນີ້ເຂົ້າຮົ່ມເຂົ້າຮອຍກ່ອນ ບາດນີ້ເນາະ. ໄປລູກມາບາດນີ້ເນາະ. ງາມໆ ບາດນີ້ເນາະ. ບາດນີ້ກໍຊິໄດ້ຈອບເຊົ້າຈອບແລງແລ້ວບາດນີ້ເນາະ. ໂດຍ. ມາເບິ່ງຫັ້ນແຫຼະເນາະ. ເອົາ ໂອເຄເນາະ ພີ່ນ້ອງເອີຍ. ອັນນີ້ແຫຼະ ພາກັນກິນເຂົ້າກິນນ້ຳຊຸມເຈົ້າກໍເດີ. ໂດຍ. ເປັນແຕ່ວ່າພໍລະບໍ່ຊຽງກໍຊິອອກໄປຕໍ່ ເອົາລົດເຂົ້າອູ່ກ່ອນ ໄປເຊັກກ່ອນບາດນີ້ ເພາະວ່າເດີນທາງ ຢ້ານເດີນທາງໄກ ຈະໄປເບິ່ງກ່ອນເນາະ. ເອົາ ໂອເຄເດີອ້າຍເດີ. ເອົາ ດີໃຈນຳເດີ. ໂດຍ ໂດຍ ເອົາ ສະບາຍດີເດີ. ໂດຍ ໂດຍ. ເອົາ ອັນນັ້ນເນາະ ມີມີດຢູ່ບໍ່? ເຮົາຊິເອົາໝາກໝູໃຫ້ຜ່າ. ມີຢູ່ບໍ່? ຜ່າບໍ່? ເບິ່ງ ເອົາໝາກໝູກ່ອນ. ຊິເອົາຫວັດໄອມາເພີ່ມໃຫ້ກ່ອນ. ໄອກໍຢ່າມັນຫຼອກເນາະ ຍາມມັນເປັນເຮັດແນວໃດ? ໂດຍ ໂດຍ ເອົາ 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 ຂອບໃຈຫຼາຍເດີ ເດີ ໄດ້ຈັບຫູ ໃສ່ຄໍໃສ່ໂສຍແມ່ ໃສ່ຄໍໃສ່ໂສຍ ໂດຍ ດີມຸກດີໃຈນຳຄືກັນໄດ ດີໃຈ ເຮົາກໍພູມໃຈນະ ເຮົາໄດ້ ເຮົາກໍດີມຸກພູມໃຈ ຕັ້ງເທ່ຽງນ້ອຍເທ່ຽງເລັກນັ້ນກໍຄອຍໄດ້ແລ້ວ ບໍ່ເຮັດໃຫ້ລາວ ຍ້ອນວ່າມີຕົນຄົນເວລາ ໂດຍ. ຈົນວ່າເຂົາທຸກເຂົາຍາກ ຊ່ວຍເຂົາໄປ. ເບິ່ງແຍງເນາະ ກໍບໍ່ໄດ້ຖາມເອົານຳເຂົາສັກກີບສັກໄຟດອກ ແມ່ນວ່າເຮັດໃຫ້ລະ ຈະໄດ້ເງິນໄດ້ຄຳບໍ່ ຕົວນີ້ເນາະ ມັນຈະແຊບເນາະ. ເຮັດຊ່ວຍໄປຊື່ນີ້ລະ. ບໍ່ມີແນວຮອງຊ້ຳເນາະ ໃສ່ອັນຖົງຢາງຫັ້ນເປັນຫຍັງ? ຫັ້ນເດ້ ຖົງຢາງນ້ຳຫັ້ນເດ້ ມີບໍ່? ຢາງນ້ຳມາຮອງກໍໄດ້ແມ່. ຄັນວ່າມີຕຽງນ້ອຍຍັງວ່າພໍໄດ້ວາງນີ້ເນາະ. ຂ້ອຍກໍໝົດຢ່າງດີມຸກດີໃຈ ຟືນນ້ຳນະ. ໂດຍ ມາຊ່ວຍ ພູມໃຈຫຼາຍເລີຍເນາະ ໄດ້ບ່ອນຢູ່ເລີຍ ສາທຸ. ທີ່ຕົນລາວນີ້ສອງບ່ອນສາມບ່ອນແລ້ວ ຂ້ອຍຍ້າຍທົ່ງຍ້າຍຖຽງໃຫ້ລາວນີ້ ບໍ່ແມ່ນບ່ອນດຽວນະ. ໃຊ່ ຫຼາຍໝ່ອງຫຼາຍບ່ອນນະເນາະ. ຫຼາຍໝ່ອງແລ້ວ ຂ້ອຍຊ່ວຍລາວນະ ເຮັດຖຽງໃຫ້ລາວ. ໄປຢູ່ໝ່ອງນັ້ນ ໄປຢູ່ໝ່ອງນັ້ນ ເຂົາໄດ້ນີ້ ໄປຕັ້ງໃຫ້ບ່ອນໃໝ່ອີກ. ຍ້າຍ ຂ້ອຍເອົາໃຈລາວ ຢູ່ບ່ອນຢູ່ດຽວນີ້ແຫຼະ. ເນາະ. ກໍໄດ້ຜູ້ນີ້ລະໄປໝູ່. ຄັນໄມ້ບໍ່ພໍກໍເມື່ອຍແຮງ ແລ້ວກໍນອນຄາທີ່ ລາວກໍໄປຕັດໃຫ້ ນອນຫຼັບລາວກໍໄປຕັດໃຫ້ໄມ້ກໍໄດ້. ໂອ້ຍ ອ້າຍເນາະ ຂ້ອຍຫຼາຍ ຈະໄດ້ເອື້ອຍຊິຮ້າຍຂ້ອຍແລ້ວວ່າ. ລາວກໍບໍ່ຮ້າຍດອກລາວວ່າ ລາວຫັ້ນແຫຼະບອກໃຫ້ມາວ່າ ຈະລາງເທື່ອບໍ່ເຂົ້າໃຈເນາະ ຄົນເຮົາ. ແມ່ນແຫຼະ. ຊ່ອຍກັນໄປເບິ່ງກັນໄປນີ້ແຫຼະ ເຮັດແນວໃດ ຄົນລາວຄືກັນ. ຊ່ອຍກໍບໍ່ຊ່ອຍເດ້ ຜູ້ລາງຄົນເນາະ ເຂົ້າໃຈຜິດໄດ໋. ມັນມີຫຼາຍຄົນຢູ່ເດ້. ນີ້ ພໍ່ເຈົ້າເຄີຍເອີ້ນມາກິນກໍບໍ່ປາກເລີຍ. ເອົາ ລອງພາເບິ່ງໝາກໂມເນາະ ກິນນຳກັນ. ເອົາໄຂ້ຫວັດໄຂ້ໄອ ເຮົາກໍເປັນຫວັດຢູ່ເດ້ ເປັນມູກຢູ່. ມາ ຂ້ອຍໄດ້ຍິນຂ່າວວ່າເຂົາເຈົ້າລົງມາຊ່ອຍເຫຼືອນີ້ ໂອ້ຍ ຂ້ອຍມາຢ່າງດີມຸກດີໃຈ. ໄປແນມແລ້ວ ມີບ່ອນຢູ່ບ່ອນພັກ ພູມໃຈດີມຸກດີໃຈ. ມີບ່ອນຢູ່ບ່ອນເຊົາແລ້ວ. ໂດຍ. ເອົາຄືນອັນຜູ້ໃຫຍ່ໃຈດີກໍເພິ່ນ ນະເນາະ. ໃຫ້ລ່ຳໃຫ້ລວຍ ໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານ ໃຫ້ໂຊກໃຫ້ໝານ ໃຫ້ເງິນໃຫ້ຄຳໃຫ້ຄຳໃຫ້ມື້ຕໍ່ໄປນະ ໃຫ້ຢູ່ດີມີແຮງ. ໂອ້ ຈົນຄົນໄປທາງໃດໃຫ້ລອດປອດໄພ. ລູກເຕົ້າເຂົ້າມາຊ່ອຍໝົດ ຊ່ອຍເຫຼືອນີ້ລະ. ໂດຍ. ດີມຸກດີໃຈນຳ. ເຮົາກໍດີມຸກດີໃຈຫຼາຍໆ ຕອນນີ້ມີດນ້ອຍມາຢູ່ນີ້ ກໍຢູ່ກະເປົາຄັດແອວພຸ້ນ. ຢູ່ກະເປົາຄັດແອວຢູ່ເຮືອນ. ມີດບໍ່? ເບິ່ງເດີ ໃນລົດເຮົາສຸກມີຢູ່. ເບິ່ງມີດກ່ອນ. ຈັກຈັ່ນເນາະພີ່ນ້ອງ ຍອດໆຢູ່ນີ້. ເອົາ ມີຢູ່ ມີມີດພໍດີເລີຍ. ອັນນີ້ປາດມີດເຮົາກ່ອນກໍໄດ້ ແມ່. ເວົ້າບໍ່ໄດ້ ເຂົາກໍຫົວປານນັ້ນ ຄືຂ້ອຍເວົ້າ ເນາະ. ໝາກໂມກໍແດງເນາະ. ແດງຄັກ. ເອົາໄປທາງນີ້ດູເນາະ. ເອີ ເອົາໄປແບບນັ້ນແຫຼະ. ເມື່ອກິນເຂົ້າ ມື້ກີ້ນີ້ກໍແມ່ວ່າ ໂອ້ຍ ເຈົ້າກິນເຂົ້າກິນນ້ຳແລ້ວໄປເບິ່ງນຳນ້ອງຫຼາຍວ່າ ເຂົາເອົາຫຍັງລົງ ເອົາຫຍັງລົງ. ນັ້ນແຫຼະເນາະ ເບິ່ງນຳກັນນີ້ແຫຼະເນາະ. ເນາະ ເອົາ ໂອເຄເນາະພີ່ນ້ອງເອີຍ ນັ່ງພັກຢ່ອນກາຍ ອາກາດຮ້ອນຍາມທ່ຽງເນາະ. ປະ ບາດນີ້ພີ່ນ້ອງເນາະ ກະມື້ນີ້ເນາະ ໄດ້ມອບດິນບລັອກກັບປູນ ແລ້ວກະລໍຕິດຕາມເບິ່ງນຳກັນອີກວ່າຊິມີຫຍັງມາເພີ່ມເຕີມແດ່ເນາະພີ່ນ້ອງເນາະ. ເພາະວ່າບໍ່ຊຽງກະຊິເອົາລົດເຂົ້າໄປອູ່ແດ່ ໄປເຊັກອີກກ່ອນເນາະ ເພາະວ່າເຮົາເດີນທາງຕະຫຼອດນະພີ່ນ້ອງເນາະ ເຮົາຕ້ອງເຊັກລະບົບລົດນຳເນາະ. ມື້ອື່ນເນາະພີ່ນ້ອງ ຝາກພໍ່ແມ່ພີ່ນ້ອງຕິດຕາມເບິ່ງນຳກັນເນາະ ການຊື້ຂາຍ ວັນເວລາເຮົານັດກັນຕອນທ່ຽງ ພົບເຈີກັນຢູ່ໝ່ອງນີ້ແຫຼະພີ່ນ້ອງເອີຍເນາະ ພົບເຈີກັນເນາະ. ບໍ່ຊຽງ ບໍ່ຕຽງ ເວົ້າດີ ແລ້ວກະທັງຜູ້ຂາຍ ແລ້ວກະທັງຜູ້ຮັບຜູ້ຊື້ ຢູ່ນຳກັນເບິດເນາະພີ່ນ້ອງເນາະ ຕິດຕາມເບິ່ງນຳກັນເນາະ. ເອົາ ມື້ນີ້ກະຕ້ອງຂອບມົກຂອບໃຈ ຂອບບຸນຂອບຄຸນທາງພີ່ບົວດີເດີເນາະ ແລ້ວກະທາງປ້ານ້ອຍນຳພີ່ນ້ອງເນາະ ທີ່ມີສ່ວນຮ່ວມສົມທົບເນາະ ເພິ່ນໄດ້ຝາກເງິນມາໃຫ້ທາງມື້ຊຽງນີ້ ຈັດແຈງນີ້ແຫຼະພີ່ນ້ອງເນາະ ຮ່ວມສົມທົບສ້າງບ້ານເຮືອນຊານໃຫ້ລາວເນາະພີ່ນ້ອງເນາະ. ບ້ານເຮືອນຊານກະຈະບໍ່ໄດ້ຫຼັງໃຫຍ່ດອກພີ່ນ້ອງເນາະ ເອົາພໍດີພໍງາມ ແຕ່ວ່າເຮົາຈະເຮັດນ້ອຍ ແຕ່ວ່ານ້ອຍແໜ້ນໜາຖາວອນ ແບບບໍ່ໃຫ້ເຊນະພີ່ນ້ອງເນາະ. ເອົາ ຫັ້ນແຫຼະພີ່ນ້ອງເນາະ ຝາກໄວ້ພີ່ນ້ອງຕິດຕາມເບິ່ງນຳກັນເນາະ. ຂອບມົກຂອບໃຈ ຂອບບຸນຂອບຄຸນຫຼາຍໆເນາະ ຂໍໃຫ້ຢູ່ເຢັນເປັນສຸກ ສຸກກາຍສຸກໃຈເດີເນາະ. ຄິດສິ່ງໃດກໍຂໍໃຫ້ໄດ້ສົມມຸ່ງມາດປາດຖະໜາເນາະ ນອນຫຼັບກໍຂໍໃຫ້ໄດ້ເງິນໝື່ນ ນອນຕື່ນກໍຂໍໃຫ້ໄດ້ເງິນແສນເງິນລ້ານເດີເນາະ. ຂໍໃຫ້ ວຽກການງານກໍຂໍໃຫ້ລາບລື່ນໂຊກໝານ ລ່ຳລວຍ ລ່ຳລວຍຕະຫຼອດປີ ແລະ ຕະຫຼອດໄປເນາະ. ມື້ນີ້ລາໄປກ່ອນ ພົບພໍ້ກັນຄລິບໜ້າ. ບາຍບາຍເດີພີ່ນ້ອງເດີ ສະບາຍດີ.